ອ້າວ ສະບາຍດີ. ເຈົ້າ ເຈົ້າ. ອ້າວ ສະບາຍດີລະ. ເຈົ້າ ເຈົ້າ. ອ້າວ ສະບາຍດີ. ອາຍຸຈັກປີດຽວນີ້? 90 ອັນນີ້ໄປ. ໂອ້ 90 ປີ. ນ້ຳຂວາງຊື່ ແຕ່ນ້ອງຈັກກະພັດເດ້ ໂອ້ ຊິບໍ່ລວກນຳເດ້ ບໍ່ລະເງີບເດ້. ແຕ່ຍັງສົງຄາມເນາະ. ແຕ່ຢູ່ສົງຄາມນີ້ກະ ຊ່ວງນ້ອງສະໂຕເດ້ເຮົາ. ຊ່ວງສົງຄາມອາຍຸປະມານຈັກປີ? ຫຼັງທີ່ລອງອອກສົງຄາມ. ຈື່ບໍ່? ຊ່ວງສົງຄາມໂລກຄັ້ງທີສອງເນາະ ເພິ່ນກະ ອາຍຸຂອງເພິ່ນກະປະມານ 20 ປາຍປີແລ້ວ ເພິ່ນວ່າອາຍຸ 90 ປີແລ້ວພີ່ນ້ອງເອີຍ ກະເລີຍເຮັດວຽກບໍ່ໄດ້. ຢູ່ເຮືອນນີ້ມີຈັກຄົນ? ມັນສາມຄົນ. ອໍ ສາມຄົນພີ່ນ້ອງເອີຍ ເພິ່ນກະນອນບ່ອນນີ້ເລີຍພີ່ນ້ອງເອີຍ ວອນຜູ້ໃຫຍ່ໃຈດີຊ່ວຍເຫຼືອເພິ່ນແດ່. ສວນມັນໄດ້ມີຢູ່ບໍ່? ສວນມັນກໍບໍ່ມີ. ບໍ່ມີ ເພາະວ່າມີແຕ່ເມຍເພິ່ນເຮັດຜູ້ດຽວພີ່ນ້ອງເອີຍ ເພິ່ນກະເຖົ້າແລ້ວ ອາຍຸກໍ 90 ປີພີ່ນ້ອງເອີຍ ເຮັດວຽກກະບໍ່ໄດ້ແລ້ວ ເພາະວ່າເຖົ້າ ມັນເມື່ອຍເນາະ. ປີນີ້ໄດ້ເຂົ້າຈັກກະສອບ? ໂອ້ ກະສອບຂາດນະ. ໂອ້ ພີ່ນ້ອງເອີຍ ສີ່ກະສອບນີ້ພີ່ນ້ອງເອີຍ. ໂອ້ ກະສອບຂາດ. ຄອບຄົວຂອງລາວນີ້ມີຢູ່ສາມຄົນ ແຕ່ວ່າໄດ້ເຂົ້າສີ່ກະສອບ ກິນບໍ່ກຸ້ມບໍ່? ກຸ້ມບໍ່ກິນບໍ່? ໂອ້ ບໍ່ກຸ້ມເລີຍເນາະ. ບໍ່ກຸ້ມ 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 ເຈັບລະຊິ. ໂອ້ ເຈັບເອິກເນາະ ເຈັບຫຼັງ. ເຮືອນຂອງເພິ່ນນະມຸງດ້ວຍຫຍ້າພີ່ນ້ອງ ເວລາຝົນຕົກກະປຽກໝົດເນາະ. ໂອ້ ພີ່ນ້ອງເອີຍ ປະຕູກະບໍ່ມີ ເວລາ ຄືເດືອນນີ້ເດືອນໜຶ່ງແລ້ວ ອາກາດໜາວ ລະດູໜາວແລ້ວນີ້ພີ່ນ້ອງ. ອັນນີ້ກໍຄືບັນໄດ ບ່ອນນີ້ກໍຄືບ່ອນນອນຂອງເພິ່ນພີ່ນ້ອງ. ເລື່ອງເພິ່ນກະປະມານນີ້ແຫຼະພີ່ນ້ອງເອີຍ ບ່ອນນອນສາມຄົນນີ້ກະບໍ່ຮອດ 2 ແມັດຊ້ຳ ນີ້ ປະມານແມັດໜຶ່ງນີ້ແຫຼະ ແຕ່ວ່ານອນປະມານແມັດ 20 ພີ່ນ້ອງເອີຍ ແຕ່ວ່ານອນທັງສາມຄົນນີ້ ສາມຄົນນອນຢູ່ນີ້. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ ເຊິ່ງມື້ນີ້ຂ້ອຍກະຢູ່ທີ່ໝູ່ບ້ານນີ້ແຫ່ງໜຶ່ງເນາະ ຄືໝູ່ບ້ານຂອງບ່າວລົວເອງເນາະພີ່ນ້ອງ. ແຕ່ວ່າມື້ນີ້ຊິມາຖ່າຍເອົາວິຖີຊີວິດຂອງລຸງຜູ້ໜຶ່ງຢູ່ກັບເມຍຂອງເພິ່ນເນາະ ເຊິ່ງຄອບຄົວນີ້ເປັນຄອບຄົວທີ່ວ່າທຸກຍາກທີ່ສຸດໃນໝູ່ບ້ານພີ່ນ້ອງເອີຍ. ອາຍຸເພິ່ນກະເຖົ້າແລ້ວແກ່ແລ້ວພີ່ນ້ອງ ອາຍຸປະມານ 70 80 ປະມານນີ້ແຫຼະ ວ່າເຮັດວຽກກະຍັງບໍ່ໄດ້ພີ່ນ້ອງ ເຮັດວຽກບໍ່ໄດ້ແລ້ວດຽວນີ້ ມີແຕ່ເມຍລາວຫັ້ນແຫຼະເຮັດວຽກພີ່ນ້ອງເອີຍ. ມີແຕ່ເຮົາຊິມາຖ່າຍການເປັນຢູ່ຂອງເພິ່ນເນາະ ຊິມາຖາມເພິ່ນວ່າເຮັດຈັ່ງໃດ ຢູ່ຈັ່ງໃດພີ່ນ້ອງ. ເອົ້າ ຈັ່ງໃດກະຢ່າລືມຝາກກົດຕິດຕາມເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເດີພີ່ນ້ອງເອີຍ. ເອົ້າ ໄປຮັບຊົມກັນເລີຍພີ່ນ້ອງເອີຍ. ສະບາຍດີ ນີ້ກໍຄືເຮືອນຂອງເພິ່ນເນາະພີ່ນ້ອງເອີຍ. ເຮືອນຂອງເພິ່ນກໍຈະປະມານນີ້. ອັນນີ້ກໍຄືເມຍຂອງເພິ່ນເນາະ. ສະບາຍດີ ເມຍຂອງເພິ່ນກະຍັງໜຸ່ມຢູ່ພີ່ນ້ອງເອີຍ. ກຳລັງເຮັດຫຍັງນີ້? ດອກແຄມເນາະ ຂາຍດອກແຄມພີ່ນ້ອງເອີຍ. ມື້ໜຶ່ງໄດ້ເທົ່າໃດ? ມາເຈີຈົວະມາຕັງໄງໃນມາເລະເບິ່ນ ໂດເຈອິນລິງມາເລະເບິ່ນ. ຫຶ ມາເລະນະ 80. ໂອ້ ພີ່ນ້ອງເອີຍ ມື້ໜຶ່ງເພິ່ນຫາດອກແຄມນີ້ເພິ່ນຂາຍໄດ້ 80 ເນາະ 80 ພັນກີບ ປະມານ 120 ບາດ ຫຼືປະມານ 150 ບາດ ພີ່ນ້ອງເອີຍ ປະມານນີ້ແຫຼະ. ເຮັດນີ້ຢາກໄດ້ ຢາກຊື້ຫຍັງເຮັດນີ້? ຊື້ເຂົ້າກິນບໍ່? ຢາກຊື້ເຂົ້າກິນເນາະ ເພາະວ່າຄອບຄົວຂອງເພິ່ນກະທຸກຍາກພີ່ນ້ອງເອີຍ ເຮັດວຽກມີແຕ່ຜູ້ດຽວນີ້ ສ່ວນຜົວຂອງເພິ່ນກະເຖົ້າແລ້ວ ແບບວ່າເພິ່ນເອົາຜົວຕັ້ງແຕ່ຍັງນ້ອຍພີ່ນ້ອງ ປະມານອາຍຸຂອງເພິ່ນເອົາຜົວປະມານ 15 ປີ ແລ້ວກະຜົວຂອງເພິ່ນກະປະມານ 40 50 ປີ ປະມານນີ້ພີ່ນ້ອງເອີຍ. ຕອນນີ້ເພິ່ນກະປະມານອາຍຸ 30 ປາຍປີແລ້ວເນາະ ຜົວຂອງເພິ່ນກະ ປະມານ 70 80 ນີ້ແຫຼະ. ເຮົາກະມາຖ່າຍວິຖີຊີວິດຜົວຂອງເພິ່ນນະ. ຕອນນີ້ຜົວຂອງເພິ່ນກະຢູ່ເຮືອນເນາະ. ນີ້ກໍຄືເຮືອນຂອງເພິ່ນພີ່ນ້ອງເອີຍ. ເຮືອນກະປະມານນີ້. ກໍຄືບັນໄດ ບັນໄດເຂົ້າຂຶ້ນເຮືອນເນາະ. ຂໍອະນຸຍາດຂຶ້ນເຮືອນເດີ. ໂອ້ ພີ່ນ້ອງເອີຍ ເຮືອນຂອງເພິ່ນກະປະມານນີ້. ນີ້ກໍຄືກອງນ້ຳເພິ່ນຊ່ວຍພີ່ນ້ອງ. ໂຄງການຊ່ວຍເຫຼືອເພິ່ນກະມີແຕ່ກອງນ້ຳ. ເຮືອນຂອງເພິ່ນກະປະມານນີ້ ເຊິ່ງເປັນຄອບຄົວທີ່ທຸກຍາກຫຼາຍທີ່ສຸດໃນໝູ່ບ້ານ ເພາະວ່າເຂົາເຈົ້າປູກມັນ ແຕ່ວ່າເພິ່ນກະບໍ່ໄດ້ເຮັດ ບໍ່ໄດ້ປູກ ເພາະວ່າເຖົ້າແລ້ວ. ເພິ່ນຢ້ານຝົນເນາະ ເພິ່ນກໍເລີຍກັນໂຕນີ້ໄວ້. ຄອບຄົວຂອງເພິ່ນກະປະມານນີ້ພີ່ນ້ອງເອີຍ. ນີ້ເຮືອນຂອງເພິ່ນ ນີ້ກໍຄືບ່ອນນອນຂອງລາວນີ້ເນາະ. ຜ້າຫົ່ມມີຈັກຜືນ? ມີສອງຜືນ. ໂອ້ ເຈົ້າ ເຈົ້າ. ອ້າວ ສະບາຍດີ. ອ້າວ ສະບາຍດີລະ. ເຈົ້າ ເຈົ້າ. ອ້າວ ສະບາຍດີ. ອາຍຸຈັກປີດຽວນີ້? 90 ອັນນີ້ໄປ. ໂອ້ 90 ປີເນາະ. ຊິໄປຊື່ເຫີມ ຊື່ເຫີມໃນທີ່ບ້ານມຸມນາງ. ອໍ. ມືດຟ້າມືດຝົນ ຕອນມືດຟ້າມືດຝົນ ລາວກໍເຫັນສາມເທື່ອແລ້ວ. 90 ປີ. ແຕ່ນ້ອງຈັກກະພັດເດ້ ໂອ້ ຊິບໍ່ລວກມັນເດ້ ບໍ່ໄດ້ເງີບເດ້. ແຕ່ຍັງສົງຄາມເນາະ. ແຕ່ຢູ່ສົງຄາມນີ້ກະ ຍັງບໍ່ທັນ ຊ່ວງ ນ້ອງສະໂຕໄດ້ເຮົາ. ຊ່ວງສົງຄາມອາຍຸປະມານຈັກປີ? ຫຼັງທີ່ກໍລອງເອົາສົງຄາມ ຈື່ ຈື່ບໍ່? ຈື່ເລີຍທີ່ເຮົາ. ອໍ ຊ່ວງ ນີ້ນັບໄດ້ທີ່ຫາໄປ 90 ຢູ່ນະ 90. ຊ່ວງສົງຄາມໂລກຄັ້ງທີສອງເນາະ ເພິ່ນກະ ອາຍຸຂອງເພິ່ນກະປະມານນະ 20 ປາຍປີແລ້ວ. ອາຍຸຂອງເພິ່ນດຽວນີ້ ເພິ່ນວ່າອາຍຸ 90 ປີແລ້ວພີ່ນ້ອງເອີຍ ກໍເລີຍເຮັດວຽກບໍ່ໄດ້. ເຮືອນຂອງເພິ່ນກະປະມານນີ້. ອໍ ສະບາຍດີ. ຄອບຄົວມີຈັກຄົນຢູ່ຄອບຄົວ ຢູ່ເຮືອນນີ້ ຢູ່ເຮືອນນີ້ມີຈັກຄົນ? ສາມຄົນ. ອໍ ສາມຄົນພີ່ນ້ອງເອີຍ. ສອງຄົນຜູ້ຍິງ. ສອງຄົນຜູ້ຍິງ ເມຍກັບລູກເນາະ. ເຈົ້າ. ກໍຄືເມຍກັບລູກ ເພິ່ນນະເປັນຜູ້ຊາຍພີ່ນ້ອງເອີຍ. ເພິ່ນກະນອນບ່ອນນີ້ເລີຍພີ່ນ້ອງເອີຍ. ວອນຜູ້ໃຫຍ່ໃຈດີຊ່ວຍເຫຼືອເພິ່ນແດ່. ດຽວນີ້ເຮັດວຽກບໍ່ໄດ້ແລ້ວບໍ່? ໂອ້ຍ ບໍ່ໄດ້ເດ້. ບໍ່ໄດ້ແລ້ວ ມີແຕ່ ມີແຕ່ເມຍເຮັດວຽກເນາະ ເຮັດໄຮ່ ເຮັດສວນ. ສວນມັນໄດ້ມີຢູ່ບໍ່? ສວນມັນກໍບໍ່ມີ. ບໍ່ມີ ເພາະວ່າມີແຕ່ເມຍເພິ່ນເຮັດຜູ້ດຽວພີ່ນ້ອງເອີຍ. ເພິ່ນກະເຖົ້າ ເຖົ້າແລ້ວ ອາຍຸກໍ 90 ປີພີ່ນ້ອງເອີຍ. ເຮັດວຽກກະບໍ່ໄດ້ແລ້ວ ເພາະວ່າເຖົ້າ ມັນເມື່ອຍເນາະ. ບາງເລື່ອງຈັກແຕ່ງກັນນີ້ ບ້ານໃນ ຫຼັງມັນເອົາຈັກແຕ່ງເອົາ ຫຼັງບາງທີແລ້ວດອກຈັກແຕ່ງ ຂອງປູດນອນ ໂອ້ ຖືໂດຍຄອຍເຮັດທີ່. ເຈົ້າ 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 ເຈົ້າ. ປີນີ້ໄດ້ເຂົ້າຈັກກະສອບ? ດຽວມາຄິດເບິ່ງໃໝ່ ໂອ້ ກະສອບຂາດນະ. ໂອ້ ພີ່ນ້ອງເອີຍ ສີ່ກະສອບນີ້ພີ່ນ້ອງເອີຍ. ໂອ້ ກະສອບຂາດ. ຄອບຄົວຂອງລາວນີ້ມີຢູ່ສາມຄົນ ແຕ່ວ່າໄດ້ເຂົ້າສີ່ກະສອບ. ກິນບໍ່ກຸ້ມບໍ່? ກຸ້ມບໍ່ ກິນບໍ່? ໂອ້ ບໍ່ກຸ້ມເລີຍເນາະ. ບໍ່ກຸ້ມ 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 ບໍ່ກຸ້ມ. ອໍ ແນ່ນອນ ບໍ່ກຸ້ມ ກິນຊ້ຳ ເພາະວ່າ ປີໜຶ່ງຫັ້ນເພິ່ນໄດ້ແຕ່ສີ່ກະສອບ ເພາະວ່າມີແຕ່ເມຍຂອງເພິ່ນເຮັດວຽກ ເຮັດໄຮ່ ເຂົ້າເປືອກ ເປັນເຂົ້າເຊົ້າ ແມ່ນເນາະ ດ້ວຍ ພີ່ນ້ອງເອີຍ ໃຜກໍບໍ່ຢາກລຽກມາ ໃຜ ເພາະວ່າເຮັດຜູ້ດຽວເນາະ ເຮັດຜູ້ດຽວ ເຮັດກວ້າງກະບໍ່ໄຫວເນາະ ແມ່ນ ແມ່ນ ເຮັດຜູ້ດຽວນີ້ກະຢືນ ນັ່ງຊື່ເລີຍບໍ່ໄດ້ບໍ່? ນັ່ງຊື່ ເຈັບລະຊິ ໂອ້ ເຈັບເອິກເນາະ ເຈັບຫຼັງ ເຈັບຫຼັງ ເຈັບແອວ ກະແນວເຮົາມັນເຖົ້າມັນແກ່ແລ້ວເນາະ ກະມີຫຼາຍຢ່າງຫຼາຍພະຍາດມັນເຂົ້າເນາະ ເຈັບເນາະ ເຈັບຕາມກະດູກ ຕາມຂາ ຕາມແຂ້ງຫັ້ນນະ ໄປເຮັດບໍ່ໄດ້ ເຮົາກະຢາກຊ່ວຍເພິ່ນຢູ່ພີ່ນ້ອງເອີຍ ແຕ່ວ່າເຮົາບໍ່ມີ ເຮືອນຂອງເພິ່ນນະມຸງດ້ວຍຫຍ້າພີ່ນ້ອງ ເວລາຝົນຕົກກະປຽກໝົດເນາະ ຝົນຕົກເພິ່ນກະເລີຍໃສ່ຜ້າບັດນີ້ ຜ້າບັດກະຫຼາຍປີແລ້ວ. ໂອ້ ພີ່ນ້ອງເອີຍ ປະຕູກະບໍ່ມີ ເວລາ ຄືເດືອນນີ້ເດືອນໜຶ່ງແລ້ວ ອາກາດໜາວ ລະດູໜາວແລ້ວນີ້ພີ່ນ້ອງ. ອັນນີ້ກໍຄືບັນໄດ ບ່ອນນີ້ກໍຄືບ່ອນນອນຂອງເພິ່ນພີ່ນ້ອງ. ໂອ້ ທີ່ນ້ອງຈ່າຍເລີຍ. ເພິ່ນຢູ່ກະປະມານນີ້ພີ່ນ້ອງເອີຍ ເຮືອນຂອງເພິ່ນກະເບິ່ງທະລຸໄດ້ເລີຍຢູ່ຕາລ່າງ. ສາມຄົນເລີຍພີ່ນ້ອງເອີຍ ນອນຢູ່ນີ້. ເຮືອນຂອງເພິ່ນກະປະມານນີ້ແຫຼະພີ່ນ້ອງເອີຍ ບ່ອນນອນສາມຄົນນີ້ກະບໍ່ຮອດ 2 ແມັດຊ້ຳ ນີ້ ປະມານແມັດໜຶ່ງນີ້ແຫຼະ ແຕ່ວ່ານອນປະມານແມັດ 20 ພີ່ນ້ອງເອີຍ ແຕ່ວ່ານອນທັງສາມຄົນນີ້ ສາມຄົນນອນຢູ່ນີ້ ຢູ່ນີ້ກະນອນບໍ່ໄດ້ເນາະ. ເຈົ້າ ສະບາຍດີ. ຄັນວ່າມີຜູ້ໃຫຍ່ໃຈດີຢາກຊ່ວຍເຫຼືອນີ້ ຢາກໄດ້ຫຍັງແດ່? ຢາກໄດ້ເຮືອນນະ. ອໍ ຢາກໄດ້ເຮືອນເນາະ ບໍ່ງາມກໍຢ່າ ພໍຢູ່ໄດ້ເນາະ ເວລາຍາມຝົນຕົກ ແລ້ວກໍຍາມ ຄືຍາມນີ້ກະຍາມໜາວເນາະ ກະບໍ່ໄດ້ໜາວ. ຖ້າມີຄົນຊ່ວຍເຫຼືອນີ້ກະຖືວ່າຂອບໃຈເນາະ ຂອບໃຈລ່ວງໜ້າເນາະ. ເຈົ້າ ເຈົ້າ. ເຮືອນກະໂດຍ ເຮືອນ ແລ້ວກະເຂົ້າກິນພີ່ນ້ອງເອີຍ. ເງິນຊື້ເກືອກໍຍັງບໍ່ມີເນາະ ຂາດເຂີນ ບໍ່ມີ ບໍ່ມີ ເພາະວ່າບໍ່ໄດ້ເຮັດມັນ ບໍ່ໄດ້ປູກມັນນຳເພິ່ນ ອາຍຸກະເຖົ້າແລ້ວພີ່ນ້ອງເອີຍ. ຊິຫາຫຍັງກໍບໍ່ໄດ້ເນາະ ຍ່າງກໍບໍ່ເປັນ. ເຈົ້າ ເຈົ້າ ເຈົ້າ. ຍາມໜາວ ໜາວຄືກະລຳ ຍາມແດດ ແດດຮ້ອນຄືກະລຳ. ໄປໃສກໍບໍ່ຮອດແລ້ວດຽວນີ້ເນາະ. ໂອ້ ພີ່ນ້ອງເອີຍ ເຮົາກໍຄິດອີ່ຕົນຢູ່. ເຈົ້າ ເຈົ້າ ເຈົ້າ. ເອົາ ຂອບໃຈເດີ ມື້ໜ້າເຮົາກະຊິມາຖ່າຍອີກເນາະ ຖ້າວ່າມີຄົນຊ່ວຍເຫຼືອເພິ່ນກະ ເຮົາກະ ເຈົ້າ ໄປມອບເຄື່ອງໃຫ້ເພິ່ນເນາະ. ເຈົ້າ ເຈົ້າ. ເອົາ ເຈົ້າ ເຈີກັນຄລິບໜ້າເນາະ.